ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນນຳເນາະ, ມື້ນີ້ເຮົາຊິພາມາກິນ ທະເດເດ ແກງຫອຍ ເປັນຫອຍກວ້າງ ຫອຍກວ້າງ ບໍ່ໄດ້ຊື້ເດ້ຫອຍ ເຂົາເຈົ້າເອົາມາໃຫ້ ມີຄົນເອົາມາຝາກ. ແຊບໆ ໄປເລີຍມື້ນີ້. ນົວຄັກເລີຍ. ຫອຍເປັນຫອຍໃໝ່ໆ ເລີຍເດ້ນີ້. ເສຍດາຍບໍ່ມີແຈ່ວມື້ນີ້. ຢູ່ເຮືອນຄົນດຽວ ເຫງົາໆ ບໍ່ມີໃຫ້ຖ່າຍຄລິບຫຼິ້ນ. ເສຍດາຍແຕ່ຫອຍໜ່ວຍບໍ່ໃຫຍ່, ຖ້າມື້ໜ້າໄດ້ໜ່ວຍໃຫຍ່ຊິມາເຮັດຄລິບໃຫ້ເບິ່ງອີກ. ແຕ່ກໍບໍ່ແນ່ເນາະ ໄດ້ຢູ່ ໄດ້ຢູ່. ມະເຂືອເກັບມາຢູ່ສວນ ປູກເອງໝົດ ປູກໃນກະເປົາ. ເດັກແວ້ນ ເດັກແວ້ນຂັບລົດກາຍກິນ. ຂອງແກ້ມບໍ່ຫຼາຍມື້ນີ້ ມີຜັກ ມີຜັກບົ້ງກັບມະເຂືອ. ຫອຍໜ່ວຍນ້ອຍໂພດ ໄດ້ໜ່ວຍໃຫຍ່ຄັກກວ່ານີ້. ບໍ່ຢາກກັບເຂົ້າເລີຍນະ. ຫອຍ ຖືວ່າສົດຂະໜາດ ຫອຍ ໄດ້ກິ່ນແບບຫອມໆເລີຍ ນົວໆ ໜຽວໆ ກິນກັບເຂົ້າໜຽວຮ້ອນໆນະ. ດາຍຈະບໍ່ໄດ້ຖ່າຍຄລິບຕະຫຼອດຊ່ວງນີ້ ຄາເຂົ້າໂຮງຮຽນແດ່ ກໍບໍ່ມີຂອງກິນ ມີຂອງກິນຖ່າຍຕະຫຼອດ. ຄັກອີ່ຫຼີເດ້ນີ້ເດ້ ຄັກອີ່ຫຼີ ຄັກອີ່ຫຼີ. ເອົາ ມາ ມາ ມາ. ຢູ່ເຮືອນຄົນດຽວອີກຄືເກົ່າ. ອຸ້ຍ ຈົບລົມ ພັດລົມນີ້ຮາເລີຍຢູ່ນີ້. ເກືອບລົງຄໍເລີຍ. ຫອຍກວ້າງ ບ້ານເອີ້ນຫອຍກວ້າງ ບ່ອນອື່ນເອີ້ນແນວໃດບໍ່ຮູ້. ເລີ່ມລິນແລ້ວ ເລີ່ມກິນ. ຂໍຈົບຄລິບລົງແຕ່ພຽງເທົ່ານີ້ກ່ອນເນາະ. ມື້ໜ້າມີຄລິບໃໝ່ມາຝາກອີກ. ຝາກກົດໄລກົດແຊແດ່. ຈຸກກຣ.